ລູກ. ລົມກັນໜາວໆ. ໃຜນະ? ໃຜນະ? ເຂົ້າກ້ອງບໍ່? ບອຍບໍ່? ເອົາ ບອຍໄດ້ ເອົາ ໄປແລ້ວ ຢ້ານກ້ອງແລ້ວ. ໂອ້ຍ ກ້ອງກໍຍັງຢ້ານ ເດັກນ້ອຍຢ້ານກ້ອງ ຢ້ານກ້ອງລະປົບເລີຍນະຈັນ. ໃຫ້ເຂົ້າກ້ອງມາປົບເລີຍ ບໍ່ໄດ້ຫວາ ເຂົ້າກ້ອງມາບໍ່ໄດ້ຫວາ ປົບເລີຍ. ປົບມາໄກໆໜຶ່ງ ຢ້ານກ້ອງ ໜ້າຈະຢ້ານກ້ອງ ເຂົາບໍ່ເຄີຍເຂົ້າກ້ອງ. ບໍ່ໄດ້ຫວາ ສອງພໍ່ລູກເຮົາພາກັນອອກມາເອົາເຟືອງໄປໃຫ້ງົວ ຫຼັງຈາກທີ່ແລ້ວໄຮ່ແລ້ວນາກໍພາກັນອອກມາເອົາເຟືອງ. ເອົາຈັນ ໄປເອົາເຟືອງລູກ ເຟືອງເມືອໃຫ້ງົວກິນ. ນີ້ເຟືອງເນາະ ອັນນັ້ນກໍຖຽງນານີ້. ປ້າ ເຟືອງສູງອີ່ຫຼີ ປະໄວ້ໃຫ້ງົວກິນຕະຫຼອດປີເລີຍ ຮອດເດືອນ 5 ເດືອນ 6 ພຸ້ນແຫຼະ ຈັ່ງຊິໄດ້ເບິດ. ເອົາ ດຽວອັບເດດອີກເທື່ອໜຶ່ງ ຊິເອົາເຟືອງຂຶ້ນລົດກ່ອນ ເພາະວ່າມັນບໍ່ມີໄມ້ອັນນ່າເຊລຟີ ບໍ່ມີໄມ້ອັນນ່າ ໄມ້ອັນນ່າຈັບກ້ອງໃຫ້ເນາະ ຍັງບໍ່ທັນໄດ້ຊື້ມາ ມັນເລີຍຖ່າຍກໍຢາກມີອຸປະສັກແດ່ ບໍ່ມີຜູ້ຖ່າຍໃຫ້. ຫຼັງເມືອແລ້ວບັດນີ້ ຈັນ ບອກທ່ານຜູ້ຊົມແດ່ວ່າເມືອກ່ອນ ເມືອໃຫ້ໄດ້ບັດນີ້ໄດ໋ ເດ້ ພະນັກງານຊ່ອຍຜູ້ນີ້ກ້ອງນີ້ ແນມນີ້ ໂອ້ຍ ຈັນເໝືອນອາຍນະ ຈັນເດ້.